ສະບາຍດີອາຈານ ແລະ ໝູ່ເພື່ອນ. ມື້ນີ້ຂ້າພະເຈົ້າ ອາໂບເນາະ ຈະມາແກ້ບົດຝຶກຫັດຂໍ້ທີ 5 ເຊິ່ງເປັນແນວໃດຫັ້ນ ເຊີນຕິດຕາມກັນໄປເນາະ. ຢູ່ໃນຂໍ້ທີ 5 ເນາະ ຈາກບົດເລກຂ້າງເທິງເນາະ ທີ່ເຮົາເຫັນນັ້ນ ເຮົາກໍມາສະຫຼຸບໄດ້ເນາະ ເພິ່ນໃຫ້ຮູ້ວ່າ R ຂອງລັດສະໝີຂອງວັດຖຸກັ້ນແສງ ເທົ່າກັບ 10 ແມັດ ແລ້ວກໍ OA ເທົ່າກັບ D D ນີ້ແມ່ນໄລຍະແຕ່ບໍ່ແສງໄປຫາແຜ່ນກາງເນາະ ເທົ່າ 2 ແມັດ ເຊິ່ງໃຫ້ເຮົາຊອກ R ຫຼືວ່າເງົາເນາະ ລັດສະໝີເງົາຂອງວັດຖຸຫັ້ນ ໃນເມື່ອ D ເທົ່າ 1 ແລ້ວກໍ 1 ແມັດເນາະ ແລ້ວກໍ D ເທົ່າກັບ 12.5 ຊັງຕີແມັດ. ເຮົາມາເບິ່ງຮູບແຕ້ມເນາະ ຮູບແຕ້ມຂອງເຮົາ ເຮົາຈະແຕ້ມໄດ້ຮູບແຕ້ມແນວນີ້ເນາະ ໄລຍະນີ້ເນາະ ໂຕນີ້ເປັນໜ່ວຍໂມນກັ້ນແສງເນາະ ຢູ່ຈຸດ O ນີ້ເນາະ ຫຼືວ່າເຂົາຮ້ອງວ່າວັດຖຸກັ້ນແສງເນາະ ແລ້ວໂຕນີ້ເປັນເງົາຂອງວັດຖຸກັ້ນແສງໂຕນັ້ນ ໜ່ວຍໂມນກັ້ນແສງໂຕນັ້ນ. ສ່ວນພາກສ່ວນນີ້ເປັນພາກສ່ວນຜ່າກາງເນາະ ໄລຍະແຕ່ A ຫາ M ນີ້ຈະເທົ່າກັບ 2 ເນາະ ເຊິ່ງຈາກຮູບແຕ້ມໂຕນີ້ເຮົາຈະມາແຕ້ມໄດ້ດັ່ງນີ້ເນາະ ເຮົາຈະໄດ້ຮູບສາມເຈ AM M ຂີດ AM M ຂີດ ນີ້ກໍໄດ້ຮູບສາມເຈ AO O ຂີດເນາະ. ຫຼັງຈາກນີ້ ໄລຍະແຕ່ O ຫາ O ຂີດເທົ່າກັບ 10 ເຊິ່ງເປັນລັດສະໝີຂອງໜ່ວຍໂມນໂຕນີ້ເນາະ ວັດຖຸກັ້ນແສງໂຕນີ້ເນາະ ແລ້ວກໍເງົາຂອງມັນຈະເປັນໄລຍະແຕ່ M ຫາ M ຂີດເນາະ R ໃຫຍ່ ເອົາໝາຍເປັນ R ໃຫຍ່ເນາະ. ຈາກນີ້ເຮົາມາອີງໃສ່ຫຼັກເກນຕາແລັດ ເຊິ່ງຫຼັກເກນຕາແລັດໄດ້ບອກວ່າຢູ່ໃນການເທົ່າກັນຂອງສອງຮູບສາມເຈ ກໍເຮົາມາ ເຮົາຈະໄດ້ M M ຂີດ ຫຼືວ່າ R ເນາະ ສ່ວນໃຫ້ MA ເທົ່າກັບ O O ຂີດ ສ່ວນໃຫ້ OA ຫຼືວ່າ AO. ຫຼັງຈາກນັ້ນເຮົາກໍຮູ້ວ່າ M M ຂີດ ຂ້າງຂອງ M M ຂີດມັນເທົ່າກັບ R ແລ້ວກໍຂ້າງຂອງ O O ຂີດມັນເທົ່າກັບ R ນ້ອຍ ແລະ AM ເທົ່າ D ເນາະ ແລ້ວກໍ AO ເທົ່າກັບ D ນ້ອຍ. ຈາກນັ້ນເຮົາກໍເອົາມາແທນໃສ່ ເຮົາເປັນ ໂຕນີ້ເຮົາໝາຍເປັນສົມຜົນ A ເນາະ ແລ້ວເຮົາໄປຊອກຢູ່ໃນສອງກໍລະນີທີ່ເພິ່ນເວົ້ານັ້ນ ໃນກໍລະນີທີໜຶ່ງວ່າ D ເທົ່າກັບ 1 ແມັດ ເຮົາກໍເອົາມາແທນໃສ່ເນາະ. ເວລານີ້ເຮົາແທນເຂົ້າໄປ ແທນໃສ່ສົມຜົນ A ໂຕນີ້ເນາະ ເຮົາຈະໄດ້ R ໂຕນີ້ເປັນໂຕທີ່ເຮົາຕ້ອງການຊອກ ທີ່ວ່າຍັງບໍ່ຮູ້ເນາະ ຄ່າ D ຂອງເຮົາເທົ່າກັບ 2 ແລ້ວກໍ R ນ້ອຍຂອງເຮົາເທົ່າກັບ 10 ແລ້ວ D ນ້ອຍຂອງເຮົາເທົ່າກັບ 1 ແລ້ວເຮົາກໍຖອນໄດ້ R R ເທົ່າກັບ 20 ແມັດເນາະ. ເຊິ່ງຢູ່ໃນກໍລະນີທີສອງ ເພິ່ນບອກວ່າ D ນີ້ເທົ່າກັບ 12.5 ຊັງຕີແມັດ ແລະ ຫຼືວ່າຈະເທົ່າກັບ 0.125 ແມັດເນາະ. ເຮົາກໍເອົາມາແທນໃສ່ສົມຜົນ A ໂຕນີ້ຄືເກົ່າ. ຫຼັງຈາກແທນໃສ່ ເຮົາກໍຊອກມາ R ສ່ວນໃຫ້ D D ຂອງເຮົາເທົ່າກັບ ເຊິ່ງ R ສ່ວນ 2 ເນາະ 2 ນີ້ເປັນຄ່າຂອງ D ເນາະ ທີ່ວ່າໄລຍະແຕ່ບໍ່ແສງໄປຫາແຜ່ນກາງເນາະ. ໂຕນີ້ເປັນ R ນ້ອຍເທົ່າ 10 ເນາະ ລັດສະໝີ ສ່ວນໃຫ້ D 1 ເທົ່າກັບ 0.125 ເນາະ. ເຮົາກໍຖອນ R ອອກມາ ຫຼືວ່າລັດສະໝີຂອງເງົາແສງອອກມາ ຈະເທົ່າກັບ 20 ສ່ວນໃຫ້ 0.125 ເທົ່າກັບ 160. ເຮົາສະຫຼຸບໄດ້ວ່າເມື່ອ D ເທົ່າກັບ 1 ແມັດ R ຂອງເຮົາຈະເທົ່າ ຫຼືວ່າລັດສະໝີຂອງເຮົາເທົ່າກັບ 20 ແມັດ. ແລ້ວກໍໃນເມື່ອ D ນີ້ຫຍັບເຂົ້າມາຫາບໍ່ແສງໃນໄລຍະ 12.5 ຊັງຕີແມັດ ເງົາຂອງລັດສະໝີຫັ້ນ ລັດສະໝີເງົາຂອງວັດຖຸກັ້ນແສງມັນຈະໃຫຍ່ຂຶ້ນເນາະ ຮອດ 160 ແມັດ. ສຳລັບໂຕນີ້ເປັນການແກ້ຂໍ້ 5 ເນາະ ກໍໄດ້ຖືວ່າໝົດສ່ຳນີ້ແລ້ວເນາະ. ຂໍຂອບໃຈ.